ຕອນນີ້ຂ້ອຍຍັງຢູ່ເທິງຈຸດຊົມວິວເທິງຖ້ຳນອນຢູ່ ແຕ່ວ່າກໍໃກ້ຊິລົງແລ້ວແຫຼະ ເພາະວ່າຂຶ້ນມານີ້ກໍດົນເຕີບລະ ປະມານຊົ່ວໂມງປາຍ ຂຶ້ນມາຕັ້ງແຕ່ 8 ໂມງພຸ້ນລະ ຕອນນີ້ປະມານ 10 ໂມງລະ. ຫຼັງຈາກທີ່ລົງຈາກຈຸດຊົມວິວນີ້ແລ້ວ ຂ້ອຍຊິພາພວກເຈົ້າໄປເບິ່ງຄາເຟທີ່ເຂົາເຈົ້າຫາກໍເປີດໃໝ່ຢູ່ໃນສະຖານທີ່ທ່ອງທ່ຽວຂົວສີຟ້ານີ້ແຫຼະ ເຊິ່ງມັນກໍຕັ້ງຢູ່ທາງໜ້າຖ້ຳນອນເລີຍ. ສຳລັບໃຜທີ່ມາຂຶ້ນຈຸດຊົມວິວແຕ່ເຊົ້າ ກໍມາແວ່ກິນກາເຟກ່ອນກໍໄດ້ ແລ້ວຈັ່ງຂຶ້ນ ຫຼືວ່າຂຶ້ນກ່ອນແລ້ວກໍຈັ່ງລົງໄປກິນກໍໄດ້. ຄືຂ້ອຍນີ້ກໍຂຶ້ນມາກ່ອນ ແລ້ວກໍຈັ່ງຊິລົງໄປກິນ. ປົກກະຕິນີ້ຂ້ອຍຈະຊອກຊື້ກາເຟຢູ່ບ່ອນອື່ນກ່ອນ ກິນຢູ່ບ່ອນອື່ນກ່ອນ ແລ້ວກໍຈັ່ງມາຫຼິ້ນ. ແຕ່ວ່າຕອນນີ້ມີຮ້ານຄາເຟຢູ່ນີ້ ແລ້ວກໍມາກິນກາເຟຢູ່ນີ້ ແລ້ວກໍຈັ່ງເຮັດກິດຈະກຳຕ່າງໆ. ຄືມື້ນີ້ກໍຂຶ້ນຈຸດຊົມວິວແລ້ວ ແລ້ວກໍລົງໄປກໍຊິໄປກິນ. ຄວາມພິເສດຂອງຈຸດຊົມວິວບ່ອນນີ້ຫັ້ນ ມັນຈະສາມາດເບິ່ງເຫັນຕາເວັນຂຶ້ນໄດ້ ເບິ່ງແສງແລກຂອງມື້ໄດ້. ໃຜຢາກເຫັນຕາເວັນຂຶ້ນກໍມາຊ່ວງເຊົ້າໆໜ້ອຍໜຶ່ງ. ຍິ່ງຊ່ວງນີ້ຝົນຕົກ ຈະມີໂອກາດເຫັນທະເລໝອກໄດ້ດີເລີຍ ຖ້າວ່າມາຕອນເຊົ້າ. ດຽວບັດນີ້ເຮົາລົງໄປເບິ່ງຮ້ານຄາເຟກັນ. ຕອນນີ້ຂ້ອຍຢູ່ສະຖານທີ່ທ່ອງທ່ຽວຂົວສີຟ້າ ທາງຫຼັງຂ້ອຍນີ້ຈະເປັນຂົວສີຟ້າ ຂົວທີ່ເປັນໄຮໄລຂອງບ່ອນນີ້ຄືກັນ. ດຽວນີ້ຫັ້ນຢູ່ນີ້ຈະມີຮ້ານຄາເຟແລ້ວເດ້. ເຈົ້າຍ່າງຂ້າມຂົວມາຊິເຫັນຄາເຟຢູ່ເບື້ອງຂວາມືແບບນີ້ເລີຍ. ມື້ກີ້ນີ້ຂ້ອຍໄປຂຶ້ນຈຸດຊົມວິວຢູ່ເທິງຖ້ຳນອນມາແລ້ວ. ດຽວຂ້ອຍຊິໄປກິນກາເຟພັກຜ່ອນໜ້ອຍໜຶ່ງ ແລ້ວຈັ່ງຊິເຂົ້າຖ້ຳນາງຟ້າ. ໂຕນີ້ຈະເປັນບໍລິເວນທາງໜ້າຄາເຟເດ້ ຈະມີລານນັ່ງແບບນີ້. ໂຕນີ້ກໍນັ່ງຊົມທຳມະຊາດ ຮັບລົມທຳມະຊາດໄປ. ແລ້ວກໍຝັ່ງນີ້ກໍຊິມີບ່ອນນັ່ງແບບນີ້ ຈະເປັນສະໄຕນີ້ເລີຍ. ກໍເປັນອີກບ່ອນໜຶ່ງທີ່ມາຫຼິ້ນ ແລ້ວກໍໄດ້ກິນກາເຟ ມານັ່ງຊົມບັນຍາກາດຂອງສະຖານທີ່ທ່ອງທ່ຽວຂົວສີຟ້າໄດ້. ໂຕນີ້ຈະເປັນເຄົາເຕີ ເວລາເຮົາເຂົ້າມາກໍສັ່ງເຄື່ອງດື່ມອີ່ຫຍັງຢູ່ໃນນີ້ ກໍມີສາວໆລາວບໍລິການຢູ່ນີ້. ໃຜບໍ່ຢາກນັ່ງທາງນອກກໍມານັ່ງທາງໃນກໍໄດ້ ຈະມີຫ້ອງແອໃຫ້. ໂຕນີ້ຈະເປັນຫ້ອງແອເດີ ກໍນັ່ງເຢັນສະບາຍດີ. ບັນຍາກາດກໍຊິເປັນປະມານນີ້ ສັ່ງກາເຟແລ້ວກໍມານັ່ງກິນຢູ່ນີ້ກໍໄດ້. ແລ້ວກໍບໍລິເວນທາງຫຼັງຂອງຄາເຟກໍຊິມີຕັ່ງລຽນໄປຕາມທາງຫຼັງ ໃຫ້ຊົມບັນຍາກາດທຳມະຊາດຟາກນີ້. ດຽວສັ່ງກາເຟກ່ອນ. ເອົາອາເມລິກາໂນ່ໃຫ້ແດ່ເດີ. ເຂົ້າເຢັນ. ຕອນນີ້ສັ່ງເຄື່ອງດື່ມແລ້ວ ດຽວນັ່ງລໍຖ້າ. ຫຼັງຈາກທີ່ສັ່ງເຄື່ອງດື່ມແລ້ວ ແລ້ວກໍໄດ້ເຄື່ອງດື່ມມາແລ້ວ ແລ້ວກໍມານັ່ງກິນນຳອ້າຍໆເພິ່ນ ແລ້ວກໍລົມວຽກກັນໄປເລັກໆນ້ອຍໆ. ຂ້ອຍບໍ່ຮູ້ວ່າມີໃຜໄປແລ້ວໄດ້ກິນໝາກພ້າວ ນ້ຳໝາກພ້າວຢູ່ນີ້ແລ້ວບໍ່? ຂ້ອຍຮູ້ສຶກວ່າມັນຫວານຫອມເປັນພິເສດເລີຍ ນ້ຳໝາກພ້າວຢູ່ນີ້. ບໍ່ຮູ້ວ່າມື້ນັ້ນເປັນນຳຢາກນຳແດ່ບໍ່ ຫຼືວ່າແນວໃດ ເພາະວ່າຫາກໍລົງມາແຕ່ຈຸດຊົມວິວຫັ້ນນະ ແລະ ກິນນ້ຳໝາກພ້າວໃສ່ ຮູ້ສຶກວ່າມັນສົດຊື່ນ ແລ້ວກໍຫວານເປັນພິເສດເລີຍ ແລ້ວກໍພ້ອມກັບກາເຟຈອກໜຶ່ງ. ຄືຂ້ອຍນີ້ເປັນຄົນມັກກິນກາເຟຢູ່ແລ້ວ ທຸກໆມື້ນີ້ຂ້ອຍຕ້ອງຈອກໜຶ່ງເປັນຢ່າງໜ້ອຍ. ຖ້າໃຜໄປໄດ້ ຂ້ອຍແນະນຳໃຫ້ລອງນ້ຳໝາກພ້າວ ລອງຊີມໝາກພ້າວຢູ່ນີ້ເດີ. ຂ້ອຍຮູ້ສຶກມັນຫອມຫວານເປັນພິເສດເດ້ ລອງເບິ່ງ ແນະນຳເລີຍ.